ລຸງ. ສະບາຍດີ. ສະບາຍດີປ້າລຸງ. ມື້ນີ້ຫຼານນ້ອຍຊິມາຂາຍຄຣີມ ເອົາໄປໃຫ້ສາວຄຸກກີ້. ໂອເຄ ໄປ ຄຣີມຫຍັງນະ? ໄປແນະນຳປ້າລຸງແດ່. ໄປຂາຍເຄື່ອງໃຫ້ລູກຄ້າເລີຍ. ສະບາຍດີຍາມເຊົ້າໆ ກຳລັງແຕ່ງໂຕໄປໂຮງຮຽນແລ້ວນີ້. ໄປ ໃຊ້ເບິ່ງຫາ ເອົາແນະນຳປ້າລຸງແດ່. ປ້າລຸງ ໃຜຕາກແດດຕາກລົມ ໜ້າເປັນຝ້າເດີ ໄປກັນແດດໄວ້ ບໍ່ໃຫ້ມີຝ້າມີສິວຄືນ. ໂຕໃດໃຊ້ກາງຄືນ ໃຫ້ນະ ໃຫ້ເອົາເງິນຈັບມາໃຫ້ລູກ ໂຕໃດກາງຄືນ. ໂຕນັ້ນລູກ ໂຕນັ້ນກາງຄືນນະ. ມາພີ້ເລີຍ ຊິບອກ. ອັນນີ້ທາກາງຄືນ ຕອນເຊົ້າ ແລ້ວກະໃສ່ກັນແດດ. ບອກດູ ບອກດູ. ກັນແດດ. ບໍ່ ທາກາງຄືນກ່ອນ ບຳລຸງກ່ອນ. ບຳລຸງ. ແລ້ວກະທາກັນແດດຍາມມື້ເຊົ້າ. ທາກັນແດດຍາມມື້ເຊົ້າ ກະຕອນຄ່ຳ. ໄປ ໃສ່ຖົງຢາງສາວຄູ ເອົາສອງອັນນີ້. ໂອເຄ. ເອົາໄວ້ໂຕນັ້ນ ບໍ່ ໂຕນັ້ນລູກ ເອົາກັນແດດໂຕນ້ອຍໆນະ. ນີ້. ສາວຄູເພິ່ນສັ່ງສອງອັນ ພີ່ນ້ອງເອີຍ. ນີ້ເອົາອັນນັ້ນໄວ້ພຸ້ນ ເຖິງວ່າ ເອົາມາໄດ້ສອງອັນນະ ສອງອັນລູກ. ເອົາ ໂອເຄ ໃສ່ຖົງຢາງ ຈັບວິວ ຈັບ ໃສ່ຖົງຢາງ ໃສ່ຖົງຢາງສາວຄູ. ແສນຫຍັງ? ແສນເທົ່າໃດ? ຮະ? ແສນເທົ່າໃດ? 198,000 ໜຶ່ງ ແລ້ວກະເກົ້າ ແລ້ວກະແປດ. ໂອເຄ 198. ໂດຍ ດຽວເຈົ້າກໍເອົາເງິນນຳເຈົ້າຄູນຳ ມາໃຫ້ແມ່ຕູ້ ໃຫ້ພໍ່ຕູ້ເດີ. ເອົາ ແລ້ວກໍເອົາເງິນໄປທອນເຈົ້າຄູນຳ ເພື່ອໃຫ້ເພິ່ນໃຫ້ມາ 200,000 ບາງທີເພິ່ນໃຫ້ໃບຂຽວ ໃບສີດຽວ. ເອົາເງິນຈັກເງິນຈ້ະ ແມ່ນໃສ່ຖົງນີ້. ຖືເອົາກໍໄດ້ ເອົາ ບໍ່ ໃສ່ຖົງ ໃສ່ຖົງ ເທື່ອລາວໃຫ້ມາພໍດີອະ ໃຫ້ເຈົ້າຖືເອົາ ຖືເອົາໃສ່ກະເປົາເຈົ້າຫັ້ນ ເທື່ອລາວເອົາມາ 200,000 ສອງໃບນະ ເຈົ້າເອົາໂຕນີ້ທອນລາວ ແລ້ວກໍໃບຂຽວໆ ໃບແສນ ໃບຮ້ອຍ ໃບອັນລະ ໃບເດັກໜຶ່ງ ເດັກນ້ອຍຫຼາຍໆເດີ. ໄປໃສ່ຖົງ. ໄປຂ້າງມັນລູກ. ໂອ້ຍ ຂາດຄຣີມຊ່ອຍແມ່ ຊ່ອຍພໍ່ຕຽງລະ ຫາເງິນບໍ່ ຊື້ນົມບໍ່ ໄດ້ບໍ່ລູກ? ບໍ່ລົງໃສ່ຂ້າງໃນກໍໄດ້. ລົມນີ້ດອກແມ່ວ່າ ເບິ່ງມັນດອດໜ້ອຍໜຶ່ງເດ້ຕິ. ມັນຍືດຢູ່. ໄອ້ ເງິນກໍໃສ່ຂ້າງນີ້. ໂອ້ຍ ກະເປົາກໍໄດ້ ມັນໜັກ. ພັບລົງ. ຈື່ຢູ່ບໍ່ ເທື່ອສາວຄູຖາມນະ ບິວຕີ້ເທົ່າໃດ? ໂອ້ ເອົ້າ ທີ່ແມ່ເວົ້າກີ້ນີ້ ບິວຕີ້ເທົ່າໃດ? 198,000. ເອົາ ເວົ້າດູ ເດີ ຊິແມ່ເດີ ບິວຕີ້ເທົ່າໃດ? 198,000. ໄປ ເອົາ ລ້າງດູ ລ້າງກະເປົາດູ. ມາເດີປ້າລຸງເດີ ຄຣີມແມ່ສົມມາໃໝ່ດຽວເດີ ອຸດໜູນຊ່ອຍນ້ອງບິວຕີ້ ຫານົມຊ່ອຍ. 98,000 ບໍ່? 198,000. 198,000 ບໍ່? ໂອເຄ. 198,000 ນະ. ເກີບໄດ້ຢູ່ໃສເກີບ? ແມ່ຂີ້ແຮ່ແດງ ແມ່ບອກໃຫ້ທາຢາຊະ ນຳໄປໂຮງຮຽນຄັນ ບໍ່ມີໃຜເກົາໃຫ້ນະ. ເອົ້າ ກັບຄູໄດ້ເກີບນະ. ອີຫຍັງຫົວ ເກີບທາງປ້າຍໄວ້ເກີບ ບໍ່ມີຂ້າງເພິ່ນເຈົ້າ. ນາວິວ ສີຊຳພູນາວິວ. ເກີບຕ້ອງ ໄດ້ນະ ມັນຈັ່ງສະບາຍ. ໃສ່ຕໍ່ເນາະ. ເອົາຕູ້ໄປນຳບໍ່ວິວ? ແລ້ວກໍເຂົ້າຫຼັງ. ໄດ້ລູກ ຮຽນເກັ່ງເດີ ຫຼິ້ນກິລາເກັ່ງເດີ. ກິລາບໍ່ຄືເກມຢູ່ ເກມເນາະ. ໃຫ້ສາວຄູຍັງບິວຄຣີມນະ. ສາວຄູຍັງລູກ. ແມ່ປັດອອກໄປເລີຍ. ສົບເຂົາມັນກໍອອກແລ້ວແຫຼະລູກຫຼະ. ເບິ່ງແມ່ສົບຕີນແມ່ເຂົາມາ ແມ່ເຊັດໃຫ້ມາ. ຂໍອອກມານີ້. ຍາມດອກ ເອົາ ສົບຕີນເຈົ້າເຂົ້າກໍໄປ ມັນກໍອອກແລ້ວ ມັນຢາຍງຸມຊື່ ເຂົ້າໄປ ສົບໃສ່ ໃສ່ດີ ແລ້ວບໍ່ໃສ່ປ່ຽນຄູ່ເດີ ແມ່ບອກ ເອົາ ໄປ ມັນຕິດແລ້ວນະ ບໍ່ແມ່ນແມງມຸມແລ້ວ. ມີແມງມຸມ ມີແມງມຸມອີກ. ຂຶ້ນລົດເອົາ ສວຍແລ້ວມັນແດດເລີຍ. ເອົາ ແມງມຸມມັນຕິດນະ. ເອົາ ສົບສະຫຼັບ. ໂອ້ຍ ບິວເອີຍ ເປື້ອນໜ້ອຍດຽວໜຶ່ງກໍໄດ້ ໄປເອົາໃສ່. ເອົາລະ ລະ ລະ. ໄຫນແມ່ຕູ້ຊິໄປຕາງເດ້ ຫາຫຍັງນະ? ເກືອບອຶດບໍ່ຢາກ ຫາຍາກແທ້ລູກເອີຍ. ໃສ ບາດນີ້ ເອົ້າ ຜູ້ນຳຕຽງ ຜູ້ແມ່ນບໍ່ ຜູ້ນະ ຜູ້ນັ້ນບໍ່? ໄປຊື້ປ່ຽນໃຫ້ໃໝ່ຊະ ເກີບມັນໃສ່ສະບາຍ ເສື້ອຜ້າກໍແຫຼບໄປໜ້ອຍ ພີ່ນ້ອງເອີຍ ມີຝົນບໍ່ຕົກ. ງາມນີ້ເວົ້າຈະໄດ້ກະເຈັບ ອັນນີ້ຖືກຕະປູ ມີອ້າຍເບິ່ງ. ບໍ່ໃຫ້ ບໍ່ໃຫ້ ຂະໜົມນີ້ ຂະໜົມນ້ອງກັບຂອງເອື້ອຍ ບໍ່ຕ້ອງຊື້ດອກເດີ. ແລ້ວໃຫ້ພໍ່ຕູ້ໄປປະເນາະ ທົນບຸກເນາະ. ເອົາໄວ້ ຕໍ່ກະໂປງໃຫ້ ບອກໄປຕູ້ນຳເດີວ່າເຮົາເອົາຄຣີມໃຫ້ສາວຄູເດີ ຖ້າເອົາເງິນນຳລາວນຳ ເສຍເທື່ອລາວຈ່າຍເງິນ. ມາຊື້ຄືນນີ້ເດ້ ໄປມັກຊື້ວ່າຢູ່ເອື້ອຍກັບນ້ອງເພິ່ນ. ຫາເອົາຄິງບໍ່ໄປນະ ໄປເອີຍເຊີບໍ່? ລ້າງຂີ້ຕົມ ໄປ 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 ແດດຈະ ແດດແຈ້ງ ເກີບໃຜຈະໄປປະພຸ້ນ ຈິນນີ້ບໍ່ໄປປະພຸ້ນ. ສະບາຍດີແມ່ລູກ. ສະບາຍດີ. ຮຽນເກັ່ງໆ ຊຸໆ. ໄປ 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 ກິນເຂົ້າເດີ ເດີ ພີ່ ຂ້າງນັ່ງນະ ນັ່ງ ນັ່ງ ພີ່ ກິນເຂົ້ານຳຕູ້ ໄປ ພວກນີ້ຊິຕຳເລີຍນີ້ ເຂົ້າກັບກິນໜູແລ້ວ ເອົາ ເດີ ເດີ. ດຽວເຂົາອັດເອງ. ໄປເດີ ບາຍ ຊື້ນ້ຳໄປກິນມາເລີຍພີ່ນ້ອງ ໄດ້ແລ້ວ. ພໍຝົນບໍ່ຕົກກະຮ້ອນພີ່ນ້ອງເນາະ ພໍຝົນຕົກກະຕົກຈົນຊິບໍ່ໄປບໍ່ເປັນ. ໂອ້ ເປີດພັດລົມປະໄວ້ ເກີນກັບໄຟຟ້າລັບ. ອັນນີ້ກະກ່ອງຄຣີມເຮີ້ຍພີ່ນ້ອງເນາະ ຍັງອັນກະປ໋ອງມາໃສ່ແຖມບໍ່ ແຖມນຳຄຣີມບໍ່ ແມ່ນບໍ່? ມາແຕ່ໃສນີ້? ກ່ອງຄຣີມບີບີ ບີບີຄຣີມອັນນີ້ເນາະ ສັ່ງມາ 10 ຊຸດຮອບນີ້ ເພາະວ່າເຮົາຊິສັ່ງມາບໍ່ຫຼາຍພີ່ນ້ອງ ເພາະວ່າເຮົາບໍ່ຢາກໃຫ້ມັນເປັນຂອງເກົ່າ ເຮົາບໍ່ຢາກຕຸນໄວ້ຫຼາຍເນາະ ຂາຍເບິດແລ້ວສັ່ງເອົາໃໝ່ພີ່ນ້ອງເອີຍ. ຄຣີມແມ່ສົ້ມກໍຍັງມີຂາຍເດີ ມີສະຄັບ ມີກັນແດດ ມີຄຣີມບຳລຸງເນາະ ແລ້ວກະຄຣີມທາຜິວ ສະບູພີ່ນ້ອງເນາະ ກ້ອນລາຄາບໍ່ແພງ. ລວມໆກໍປະມານ 600,000 ລວມທຸກສິ່ງທຸກຢ່າງກໍປະມານ 600,000 ປາຍພີ່ນ້ອງເອີຍ ເບິດເຊັດເລີຍເນາະ ຫົກຢ່າງບໍ ມີສະບູ ສະຄັບ ຄຣີມ ຫ້າຫົກຢ່າງພຸ້ນແຫຼະພີ່ນ້ອງເນາະ 600,000 ປາຍ ເຊັດໜຶ່ງຫັ້ນນະ. ມີແລ້ວຊິແກະແພັກພີ່ນ້ອງເນາະ ມາແຕ່ເຮືອນແມ່ວັນເມື່ອວານນີ້ພີ່ນ້ອງເອີຍ ເພາະວ່າອັນເຮົາສັ່ງ ຖ້າສັ່ງມາຈາກໄທແລ້ວຝາກມາຮອດມຸກ ແລ້ວຮອດມຸກມາຝາກມາຝັ່ງລາວອີກ ເຫິງໄດ໋ພີ່ນ້ອງເອີຍ ເຫິງເຕີບເພື່ອຊິຮອດເນາະ. ແຕ່ວ່າອັນນີ້ກະໄດ້ຂາຍນຳລູກຄ້າປະຈຳພີ່ນ້ອງເນາະ ຂາຍດີພີ່ນ້ອງ ໃຊ້ດີ ແຕ່ວ່າເຮົາບໍ່ໄດ້ຣີວິວຫັ້ນນະພີ່ນ້ອງ ບໍ່ຄ່ອຍໄດ້ຣີວິວລົງ ມີແຕ່ຂາຍລູກຄ້າປະຈຳ ລູກຄ້າໃໝ່ກໍມີແດ່ ບໍ່ມີແດ່ເນາະ. ເຮົາແບບ ເຮົາ ຣີວິວບໍ່ເປັນຫັ້ນນະພີ່ນ້ອງ ເວົ້າບໍ່ເປັນເດ້. ແຕ່ວ່າເຮົາຂາຍໄດ້ກໍຂາຍ ຂາຍບໍ່ໄດ້ກໍຢ່າ ເພາະວ່າເຮົາໃຊ້ປະຈຳຢູ່ແລ້ວຫັ້ນນະ ເພາະວ່າເຮົາສັ່ງມາໃຊ້. ໂອ້ຍ ເປັນຫວັດພີ່ນ້ອງເອີຍ. ເພາະວ່າເຮົາຂາຍບໍ່ໄດ້ ເຮົາກໍບໍ່ເປັນຫຍັງຫັ້ນນະຕອນນີ້ ແຕ່ວ່າມີຄົນຊື້ກໍດີຄືກັນເນາະ. ມື້ນີ້ປ້າຕາລາວບໍ່ໄດ້ມາພີ່ນ້ອງເອີຍ ຊັກເຄື່ອງລູກສາວແລ້ວພີ່ນ້ອງ ເຂັງເລີຍເນາະ ສອງສາມມື້ໄດ້ນີ້. ໂອ້ຍ ເສື້ອຜ້າພໍ່ແມ່ຫາກະຊັກແລ້ວວານຊືນນີ້ ຍັງບໍ່ໄດ້ເກັບ ຕາກແດດມັນແຫ້ງກ່ອນ ຈັ່ງບໍ່ມີອັບ. ສອງລາວເລີຍ ສອງເຮັດນະພີ່ນ້ອງເອີຍ ອອກມາແລ້ວ. ມີໝໍ້ຕົ້ມໜໍ່ໄມ້ພີ່ນ້ອງເອີຍເນາະ ໄປເບິ່ງວ່າໜໍ່ໄມ້ນ້ອຍ ໜໍ່ໄມ້ບຸງ ກິນລະລາຍຍັງບໍ່ໄດ້ງາມດອກເນາະ. ຕົ້ນຂ່າກໍຊິບວມມາແລ້ວ. ໂອ້ ຂ້າງນີ້ກໍພີ່ນ້ອງເອີຍ ຝົນຕົກກໍເປັນຂີ້ໄຄນ້ຳເບິດເລີຍ ໃຫ້ແຕ່ມັນແຫ້ງ ມັນແດດເດ້. ອັນນີ້ບໍ່ກ້າຍ່າງເດີ ມື່ນ ຕະກີ້ເປັນເດີ່ນເຂົາເຈົ້າເນາະ ເພິ່ນຊິຂາຍໃຫ້ຢູ່ພີ່ນ້ອງ ບໍ່ມີເງິນຊື້ ຢູ່ໃກ້ກັນນີ້. ຕະກີ້ຕອນນັ້ນທັນໄດ້ເຮັດຮົ້ວຂ້າງນີ້ ທັນເຮັດຮົ້ວອັນນີ້ນະ ຖາມຊື້ນຳລາວຢູ່ ລາວບໍ່ຂາຍ ແລ້ວປານນີ້ແຫຼະ ໃຜມາຈ້າວຂາຍໃຫ້ ໃຜຊິໄປເອົາອັນນີ້ເນາະ ວ່າເປັນບ້າທຸບຮົ້ວອີກ ເບິດເງິນຕັ້ງເທົ່າໃດນີ້ ຮົ້ວນີ້ກະ ເຈົ້າຂາຍ 4-5 ແສນ ຮົ້ວເດີ່ນນີ້ໜ້ອຍໜຶ່ງ ເຮືອນຫຼັງນີ້ໜ້ອຍນະ ໃຜຊິໄປເອົາຂອງເພິ່ນ. ອັນນີ້ກໍຊິເປັນຕົ້ນໄມ້ພີ່ນ້ອງເອີຍເນາະ ຕົ້ນໄມ້ກໍບໍ່ໄດ້ຄ່ອຍໃສ່ຝຸ່ນໃສ່ປຸຍ ບໍ່ໄດ້ດູແລມັນດອກ ປະທຳມະຊາດ ກົກດອກລາວເລື່ອງນີ້ກໍໄດ້ຂີ້ນົກຂີ້ໜູ ນົກກໍ ແຕ່ວ່ານົກ ໂອ້ຍ ຈະແມ່ນເພິ່ນເວົ້າກັນ ຄຸຍກັນໄປນຳທາງ ປ້າ ເພິ່ນວ່າຂີ້ນົກ ເພິ່ນເວົ້າວ່າມີຕົ້ນອັນນີ້ໃນໜ້າບ້ານນີ້ລວຍພີ່ນ້ອງເອີຍ. ຂ້ອຍກໍບໍ່ເຫັນວ່າລວຍ ປູກຕົ້ນໄມ້ຈັກຫຍັງ ເພິ່ນເວົ້າວ່າລວຍເສດຖົງເສດຖີ. ຄືວ່າຖ້າບໍ່ຫາຍ ຄືວ່າເງິນຄືບໍ່ມີຫັ້ນນະພີ່ນ້ອງເອີຍ. ວ່າປູກຕົ້ນອັນນີ້ ຕົ້ນອີ່ສັງກໍເພິ່ນວ່າຕົ້ນເຜືອກ ເຜືອກອີ່ຫຍັງກໍບໍ່ຮູ້ ເຜືອກບໍ ຄືອີ່ຫຍັງສັກຢ່າງ ເຮົາກໍບໍ່ຈັກພີ່ນ້ອງເອີຍ. ຕົ້ນອັນນີ້ກໍມີເງິນມີທອງນີ້ ໄປໃສເງິນທອງ ຖ້າບໍ່ຫາມັນຊິເຫັນວ່າເງິນທອງພີ່ນ້ອງເອີຍເນາະ. ບຸນວາສະໜາໂຕ ບໍ່ມີມາໄດ້ຂອງມາຟຣີໆດອກເນາະ ຖ້າບໍ່ເຮັດບໍ່ສ້າງພີ່ນ້ອງເອີຍ. ນັ້ນແຫຼະ ແຕ່ຖ້າບໍ່ຕຽງບໍ່ຫາກໍຄືຊິບໍ່ໄດ້ມີເງິນຊື້ຢູ່ຊື້ກິນພີ່ນ້ອງເອີຍ. ບັດຫາຢູ່ຊຸມື້ຍັງຊິບໍ່ມີເງິນໃຊ້ເດ້ ມີແຕ່ບໍ່ຫຼາຍພີ່ນ້ອງເອີຍເນາະ. ແມ່ນວ່າບໍ່ມີເລີຍດອກ ມີແຕ່ບໍ່ຫຼາຍ ພໍໄດ້ກິນໄປມື້ໆວັນໆ. ເຫັນວ່າຮ້ານລາວໃຫຍ່ຊີ້ ລາວກໍບໍ່ ແມ່ນວ່າລາວລວຍແລ້ວພີ່ນ້ອງເອີຍເນາະ. ບາງຄົນອາດຈະວ່າ ເຫັນຮ້ານຄ້າຮ້ານຫຍັງ ເຮືອນຊານຫຼັງບັກໃຫຍ່ ວ່າລາວລວຍແຫຼະ. ແທ້ຈິງລາວຫຼອດ ເປືອກໃນລາວຫຼອດ ລາວກໍຊິຕາຍ ເພາະລາວລະຄາງເຫຼືອງນະ ຊັອດຈົນລຳເດ້ພີ່ນ້ອງເອີຍ. ອັນນີ້ທາງກໍໄຄແດ່ພີ່ນ້ອງເອີຍເນາະ ເຮົາແຫ້ງແລ້ວ ທຳມະດາຢູ່ ຊ່ຳນີ້ແລ່ນກໍສະບາຍຢູ່. ໃຜບໍ່ຮູ້ວ່າລາວລວຍ ແຕ່ເປືອກນອກລາວຫຼອດ ເປືອກໃນລາວຫຼອດ ເບິ່ງແຕ່ເປືອກນອກ ເປືອກໃນບໍ່ ລາວບໍ່ເບິ່ງຊະ. ລາວຫາເງິນຊື້ນົມໃຫ້ລູກລາວສອງຄົນນັ້ນກໍພໍແຮງເດ້. ຊິມາພາແມ່ໄປຫາໝໍ ໄປຟອກອີກກໍບໍ່ແມ່ນງ່າຍພີ່ນ້ອງເອີຍເນາະ. ວ່າແຕ່ລາວລວຍ ໃຜກໍໄດ້ ວ່າແຕ່ຂ້ອຍລວຍ ສາວເພື່ອນລວຍ. ບາງຄົນວ່າ ໂອ້ຍ ອັນຄືສາວເຢັນເລົ່າໃຫ້ຟັງໄດ້ວ່າ ໂອ້ຍ ເຈົ້າເປັນປ້າຂອງໝໍຕຽງສາວໃບເຟີນບໍ່ ວ່າ ຄືຊິມີເງິນໃຊ້ ຄືຊິລວຍເນາະ ວ່າ ໂຕໃຜໂຕມັນແຫຼະພີ່ນ້ອງເອີຍ ໂຕໃຜໂຕມັນ ບໍ່ຫາເອົາກໍບໍ່ໄດ້. ຊິມີເງິນໃຊ້ ແບບວ່າຜູ້ບ່າວເພິ່ນນະ ຜູ້ບ່າວເພິ່ນກໍຊິຝາກເງິນມາໃຫ້ໃຊ້ແດ່ຊີ້ນະ. ໂອ້ຍ ບໍ່ຝາກໃຫ້ດອກ ວ່າເຈົ້າລວຍຢູ່ ນຳນ້ອງເຈົ້າ ວ່າ ລາວຫຼໍ່ຕາຍເບິດແລ້ວ. ຕູບນ້ອຍເນາະ. ເລີຍຫາເກັບເຄື່ອງ ຊັກປ່ຽນເສື້ອຜ້າໃຫ້ລູກບາດນີ້ ເກັບຂອງພໍ່ແມ່ເຂົ້າຕູ້ລະ. ເສື້ອຜ້າກໍຊິມີໄວ້ໃນຫ້ອງກັນນ້ອຍໆ ຫອມໆ ພີ່ນ້ອງເອີຍເນາະ. ມີບຸນວາສະໜາເຮັດເຮືອນພີ່ນ້ອງເອີຍເນາະ ແຕ່ວ່າບໍ່ຮູ້ຍາມໃດແລ້ວພີ່ນ້ອງເອີຍ. ອັນນີ້ເປັນຮ້ານຄ້າ ແລ້ວມີແຕ່ສອງຫ້ອງນະ ເຮົານອນເທື່ອກໍອັນ ຄົນແຂກຄົນອື່ນມາຫັ້ນນະ ກໍບໍ່ມີໝ່ອງນອນພີ່ນ້ອງເອີຍ. ຈະມີເງິນເນາະ ມີເງິນມີເຮືອນ ບ້ານ ລົດ ລົດກໍໄດ້ແລ້ວພີ່ນ້ອງ. ລົດລາວຄັນດຽວນັ້ນກະສ້ອມແລ້ວສ້ອມອີກ ແປງແລ້ວແປງອີກຢູ່. ຂາຍຫຍັງກໍບໍ່ຈັກ ບໍ່ຈັກຄວາມຊິຂາຍຄືເພິ່ນພີ່ນ້ອງເນາະ. ເຮັດຄອນທົ່ງຄອນເທັນ ໂອ້ ເຮັດເປັນ ໂຕຈັກຊິເວົ້າຊະ. ນີ້ແຫຼະພີ່ນ້ອງເນາະ ວິທີຫາເງິນຂອງຄົນແຕ່ລະຄົນກໍບໍ່ຄືກັນ. ຜູ້ຄົນຫາເງິນມາໄດ້ແບບສະບາຍໆ ລວຍຫຼາຍຄົນແລ້ວເນາະ ອອນລາຍນະ ແຕ່ສອນເຂົາເຈົ້າ. ຜູ້ຄົນກໍຣີວິວຂາຍເສື້ອຜ້າ ຜູ້ຄົນກໍຣີວິວຄຣີມທາຜິວ ສະຄັບ ອີ່ຫຍັງຕ່າງໆນານາຫຼາຍ. ນີ້ກະ ໃຜໃກ້ກໍຢູ່ຮ້ານບໍ່ຕຽງນີ້ເດີພີ່ນ້ອງເນາະ. ຖ້າໃຜຢູ່ໃກ້ຢູ່ໄກກໍມາຊື້ເອົາ ແຕ່ວ່າຢູ່ໄກກໍຕິດຕໍ່ມາ ແລ້ວກໍສົ່ງທີ່ຢູ່ມາເນາະ ຝາກໄວ້ໃຫ້ພີ່ນ້ອງເອີຍ ໂອນເງິນມາ. ແຕ່ວ່າເຮົາຍັງບໍ່ມີເກັບປາຍທົ່ງປາຍທາງເດີເນາະ ເຮົາຍັງບໍ່ຂາຍເຕັມທີ່ຫັ້ນນະພີ່ນ້ອງເອີຍເນາະ. ຜູ້ຄົນສັ່ງເກັບປາຍທາງແລ້ວບໍ່ໄປເອົາ ຕີເຄື່ອງກັບ ເສຍເງິນຊື່ໆຫັ້ນເນາະ ເສຍເວລາເຮົາອີກ. ແມ່ນຈາກອັນບ້ານເຮົາໄປຫາທາງອັນຢາງກໍ 5 ກິໂລໄດ້ພີ່ນ້ອງ 3-4 ກິໂລ 5 ກິໂລເນາະ. ແດດກໍຄືວ່າຕົ້ນໄມ້ກໍຄືວ່າຂຽວງາມຂຶ້ນເດ້ພີ່ນ້ອງ ຝົນຕົກກໍບວມ. ກາແຟກໍເປັນໝາກແລ້ວກໍຕາຍ ຕົ້ນນີ້ມັນບວມມາຄືຊິນີ້ເນາະ. ວົງກະເດັນກໍເລີ່ມມາແລ້ວນີ້ພີ່ນ້ອງເອີຍ ຈົນຂີ້ກອງພູເລີຍນີ້. ອັນນີ້ກໍມີຄົນມາກ່ຽວຫຍ້າພີ່ນ້ອງເນາະ. ຈັ່ງໃດຊິອາບນ້ຳອາບໃນພີ່ນ້ອງ ລຸກມາແຕ່ງໂຕໃຫ້ລູກສາວ ວັນນີ້ເພິ່ນປຸກ ມື້ໃດເພິ່ນບໍ່ສົນໃຈແມ່ກໍບໍ່ໄດ້ສົນໃຈແລ້ວພີ່ນ້ອງເອີຍເນາະ ແລ້ວແຕ່ອາລົມເພິ່ນ. ຕົ້ນໄມ້ຕົ້ນຂ້າງນີ້ກໍ ກໍໜໍ່ໄມ້ພີ່ນ້ອງ ຕິດແລ້ວເນາະ ແລ້ວຍາມນັ້ນເພິ່ນເຮັດແລ້ວ ແລ້ວກໍກົນໄປພຸ້ນອີກໄດ້ພີ່ນ້ອງເອີຍນີ້. ຢາກມີເງິນເຮັດເຮືອນລອກລາວຄືໝູ່ເດ້ເນາະ. ໃຫ້ຫວຽດ ໃຫ້ສາວຫວຽດ ອັນສ່ຽວເອີຍ ສ່ຽວເອີຍມາເຮັດຕິ ແພງພີ່ນ້ອງເອີຍເນາະ ສ່ຽວເອີຍນັ້ນກໍໄດ້. ເຮືອນຫົວແສນເພິ່ນກໍງາມເດ້ເນາະ ຄັກຊ້ຳ. ຜັກບົ້ງຕະກີ້ນະ ປ້າດ ຫຼາຍເດ້ພີ່ນ້ອງ ແຕ່ວ່ານີ້ເພິ່ນມາກ່ຽວເອົາຫຍ້າເນາະ ກ່ຽວເມືອໃຫ້ງົວລະ ວ່າຊິຕັດທິດທາງກະໄປໃຫ້ລາວມາກ່ຽວເອົາພີ່ນ້ອງເອີຍເນາະ ໄປໃຫ້ລາວມາລ້ຽງງົວລະ. ໃນຕົ້ນນີ້ກະຜູ້ປູກ ອັນຜູ້ລະປູກຫັ້ນເສຍແລ້ວເນາະ. ຕາກແດດຕາກວິຕາມິນກັນພີ່ນ້ອງເອີຍ ເອົາວິຕາມິນກັນໃນຕົ້ນຜັກອີ່ຕູນີ້ ມັນແຫ້ງ ມັນແດດກໍຄັກໆກ່ອນ ຫາເກັບຂີ້ເຫຍື້ອພີ່ນ້ອງເນາະ ລົມພັດມາ ຕູ້ຄຸມຢູ່ນັ້ນກໍໄດ້. ອູ້ ບວບຊິໄດ້ກິນນຳຕົ້ນນີ້ໄດ້ພີ່ນ້ອງເອີຍ ຕົ້ນໝາກຫວ້າພີ້ເດ້ເນາະ. ໄປຊະພີ່ນ້ອງເນາະ ຄລິບນີ້ກໍຂໍຈົບໄປກ່ອນເດີ ພໍ້ກັນຄລິບໜ້າເນາະ. ຂອບຄຸນ FC ເບິດສູ່ຜູ້ສູ່ຄົນ ທີ່ເຂົ້າມາຕິດຕາມຮັບຊົມຄລິບທີ່ບໍ່ຂ້າມໂຄສະນາເດີເນາະ. ມື້ນີ້ກໍນ້ອງບິວຕີ້ຂາຍຄຣີມໃຫ້ແລ້ວສອງຫຼອດແລ້ວພີ່ນ້ອງເນາະ. ຂອບໃຈສາວຄູເພິ່ນຫຼາຍໆ ເພິ່ນອຸດໜູນພີ່ນ້ອງເອີຍ ຄຣີມກັນແດດສອງຫຼອດ. ໃຊ້ດີເດ້ພີ່ນ້ອງເອີຍເນາະ ຄຣີມກັນແດດ ມັນແບບບໍ່ເປັນຄາບ ທາເຂົ້າໄປມັນຊຶມຊັບເຂົ້າໃນຜິວໜັງເຮົາເລີຍ. ຄຣີມເກົາຫຼີກໍບຳລຸງບໍ່ໃຫ້ໜ້າເຮົາຫ່ຽວເນາະ ໃຫ້ໜ້າເຮົາຊຸ່ມຊື່ນ. ໂອ້ ແມ່ຄ້າຂາຍເຝີເມືອເລີຍນະ ຂ້າໄປຊັງເມືອນະ ເອີຍ ອີສັງເອົາເຮຍຫະ ແມ່ທັອບ ລູກສາວເຊື່ອມອີຕຸ ລາວຂາຍເຝີແຊບເດ້ພີ່ນ້ອງ ຂາຍເຝີຂາຍນ້ຳເນາະ ນ້ຳບົງນ້ຳປັ່ນ ກາແຟນົງກາແຟນົມ ຮ້ານລາວນະແຊບ. ເຄື່ອງບວບພີ່ນ້ອງເອີຍ ຂຶ້ນຕົ້ນໝາກບາ. ໄປຊະພີ່ນ້ອງເນາະ ຂອບຄຸນຂອບຄຸນ FC ເບິດທຸກຜູ້ທຸກຄົນເດີ ທີ່ເຂົ້າມາກໍເປັນກຳລັງໃຈ ທີ່ບໍ່ຂ້າມໂຄສະນາ ຂອບຄຸນຂອບຄຸນຫຼາຍໆ ໄປຊະ.